ເຮົາກໍໄດ້ເຮັດວຽກ ອັນນ່າ ມາວັນທີເທົ່າໃດ 17 ນະ. 17 ແຕ່ວ່າມາກໍເຮົາຍັງບໍ່ໄດ້ເປັນວຽກ ເຮົາຍັງບໍ່ຮູ້ວາງເຄື່ອງວາງຂອງຫຍັງຫັ້ນນະ. ໂອ້ ວັນທີ 25 ວັນທີ 26 ເປັນຈັ່ງໃດນະ. ໂອ້ ເອີ ກໍທຳມະດາເດ້ ເຮົາຍັງບໍ່ໄດ້ເປັນວຽກ ເພິ່ນກະໄດ້ຕາມງານເຮົາຫັ້ນແຫຼະ. ເຮົາກະເອົາເງິນນຳເພິ່ນ ແບບວ່າໄປຊື້ເຄື່ອງໃຊ້ອີ່ຫຍັງນຳນະ. ເອີ ເຂົາໃຫ້ ເຮົາກໍເຫັນໃຈເພິ່ນແດ່ ແບບໃຫ້ຫຼາຍຢູ່ເນາະ. ໂອ້ ເອົາເງິນໃນງານເຮົາໄປຊື້ເຄື່ອງໃຊ້ເຮົານຳ. ກໍເກງໃຈເພິ່ນ. ເພາະວ່າເຫຼືອເງິນ 500,000 ໜຶ່ງ ຫາໄດ້ລູກ 300,000 ກໍເຫຼືອ 200,000. ເຈັບແມ່ນບໍ່? ໂດຍ ປະມານທິດໜຶ່ງສອງທິດນີ້ເພິ່ນກໍໃຫ້ລົງໄດ້ແລ້ວ ເພາະວ່າເພິ່ນບໍ່ລົງຕໍ່ມັນເຈັບ. ໂອ້ ໂອ້ ມັນອັນຕະລາຍເດ້ຕອນເຈັບນະ ເພາະມັນຂຶ້ນນະ ເພິ່ນແພດໝໍຫະ. ຕົ້ນມັນນະເຈັບ. ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ FC ປ້າດຸງ ເບິດສູ່ຜູ້ສູ່ຄົນ ພໍ່ແມ່ພີ່ນ້ອງເອີຍ ກະເຂົ້າສູ່ຊ່ອງສາວນວນບ້ານປ່າຄືເກົ່າເນາະ. ມື້ນີ້ເນາະ ກະທາງສາວນວນກະເລີຍແຊັດໄປຫາແມ່ນ້ອງສົມໂອເນາະ ແຊັດຖາມເພິ່ນເປັນຈັ່ງໃດ ຢູ່ດີມີແຮງຢູ່ບໍ່ເນາະ ຖາມຂ່າວຖາມຄາວເພິ່ນ ພີ່ນ້ອງເອີຍ. ກໍບໍ່ຄິດບໍ່ຝັນເນາະວ່າຊິໄດ້ຍິນຂ່າວທາງນ້ອງສົມໂອກັບນ້ອງຫຼອດ ທາງຄອບຄົວທາງລູກສາວເພິ່ນເນາະ ພີ້ລະຢູ່ທາງສະຫວັນນະເຂດ ພີ່ນ້ອງເອີຍ. ເພິ່ນກໍວ່າທາງນ້ອງເພິ່ນເປັນອີ່ຫຍັງຈັກຢ່າງນີ້ແຫຼະເນາະ ດຽວທາງສາວນວນຊິໂທຫາເພິ່ນເນາະ ເພື່ອວ່າຖາມຄວາມລາຍລະອຽດຂອງນ້ອງສົມໂອເພິ່ນ ພີ່ນ້ອງເອີຍ ເນາະ ເພາະວ່າເຮົາກະບໍ່ໄດ້ໄປໂດນນານເຕີບແລ້ວເນາະ ທາງບ້ານນ້ອງສົມໂອ ພີ່ນ້ອງເອີຍ. ໂດຍ ຈັ່ງໃດເນາະ ບໍ່ກຽນເສຍສັກສາເສຍເວລາ ພີ່ນ້ອງ ດຽວທາງສາວນວນຊິໂທຫາເພິ່ນເນາະ. ພີ່ນ້ອງເອີຍ ແມ່ນ້ອງສົມໂອລາວໂທມາເນາະ. ໂດຍ ສະບາຍດີ. ໂອ້ຍ ກຳລັງຍ່າງອອກໄປຊື້ຂອງກິນຢູ່. ໂດຍ ນີ້ ສະບາຍດີ FC ແດ່ເດີ. ໂດຍ ເປັນຫຍັງ ສະບາຍດີຢູ່ບໍ່? ສະບາຍດີ ສະບາຍດີ. ເປັນອັນຍ່າງອອກອັນນອກບໍ່ ດຽວນີ້ຫະ? ແມ່ນ. ໂອ້ ແປັບໜຶ່ງ ໄດ້ຍິນບໍ່? ໄດ້ຍິນ ໄດ້ຍິນ. ເອີ ໄປຄົນດຽວຈ້ະບໍ່? ເອົາ ເວົ້າໂລດ. ໄປຄົນດຽວບໍ່? ເອົ້າ ຖືວ່າບໍ່ໄກປານໃດສະ ອັນຕະຫຼາດກັບເຮືອນຫັ້ນນະ. ເອີ ບໍ່ໄກປານໃດ. ໂອ້ ຕະຫຼາດຢູ່ທາງອັນນ່າ ນ້ອຍເຢືອງນັ້ນ. ເອີ ຍ່າງມາ ຢູ່ໃສເຮືອນຫາ ໃສເຮືອນ? ເຮືອນຢູ່ທາງນີ້ ທາງນີ້. ໂອ້ ອັນນີ້ກະຕັດຫຍິບນີ້ ໂຮງງານຕັດຫຍິບ. ແມ່ນ ເພາະວ່າໃຜມາເຮັດກະໄດ້ນະ. ໂດຍ ຍັງ ມັນມີວຽກຫຼາຍແລ້ວຢູ່ດຽວນີ້. ນ້ອງຖາມມຶງແລ້ວບໍ່? ຖາມໃຜ? ຖາມໄປເລື້ອຍໆ. ເອົ້າ ຖາມຢູ່ບໍ່ ທາງບ້ານພຸ້ນແຫຼະ ທາງນ້ອງສຸໂບ ສຸໂບຫະ? ຢູ່ກະທາງໝໍເຈັບແຂ້ວ ບາງທີກໍພາໄປລົກແຂ້ວ ກໍລົກບໍ່ໄດ້ ມັນອັກເສບ. ໃຜເປັນຫະ? ໂອ້ ໂອ້ ສົມໂອ. ເປັນຈັກມື້ແລ້ວ? ຈັກປະມານສາມມື້ແລ້ວເອື້ອຍ. ໂອ້ ສາມມື້ແລ້ວ. ເພາະວ່າໃຫ້ມັນເຊົາເນາະ ປະມານທິດໜຶ່ງແລ້ວມັນອາດຈະລົກ ເຮົາກໍບໍ່ມີເງິນອີກ ທິດໜຶ່ງກໍລົກຕະຫຼາດ. ໂອ້ ເວົ້າງ່າຍໆ ກໍຄືແບບວ່າແຂ້ວມັນຍັງເບັງຢູ່ ແລະ ບາດນີ້ນະ ຖ້າແຂ້ວໂຍບ ຖ້າອັນເງືອກອັນແຂ້ວໂຍບ ແລະ ພຸ້ນແຫຼະເພິ່ນຈັ່ງລົກໃຫ້ໄດ້. ແຂ້ວໂຄກເພິ່ນບໍ່? ເຮົາກໍໄດ້ເຮັດວຽກ ອັນນ່າ ມາວັນທີເທົ່າໃດ 17 ນະ. 17 ແຕ່ວ່າມາກໍ ເຮົາຍັງບໍ່ໄດ້ເປັນວຽກ ເຮົາຍັງບໍ່ຮູ້ວາງເຄື່ອງວາງຂອງເນາະ. ໂອ້ ວັນທີ 25 ວັນທີ 26 ຄືຊິໄລ່ໃຫ້ນະ. ໂອ້ ກໍທຳມະດາເດ້ ເຮົາຍັງບໍ່ໄດ້ເປັນວຽກ ເພິ່ນກະໄດ້ຕາມງານເຮົາຫັ້ນແຫຼະ ຖືວ່າໂອເຄຢູ່ ເພິ່ນຍັງໃຫ້ເງິນໃຫ້ຫຍັງ. ແມ່ນ ແຕ່ວ່າ ລາວກໍດີຢູ່ ດີສ່ຳນັ້ນແຫຼະ. ເຮົາກະເອົາເງິນນຳເພິ່ນ ແບບວ່າໄປຊື້ເຄື່ອງໃຊ້ອີ່ຫຍັງນຳນະ. ເຂົາໃຫ້ ເຮົາກໍເຫັນໃຈເພິ່ນແດ່ ແບບໃຫ້ຫຼາຍຢູ່ເນາະ. ໂອ້ ເອົາເງິນໃນງານເຮົາໄປຊື້ເຄື່ອງໃຊ້ເຮົານຳ. ກໍເກງໃຈເພິ່ນ ວ່າເຮົາຊື້ເຄື່ອງມາກໍເອົານຳເພິ່ນເດ້ ໄປຊື້ເຄື່ອງໄປລາວ ມັນກໍຊ່ວງໜາວຊ່ວງຮ້ອນ. ໂອ້ ໂອ້ ຖືວ່າຝາກເງິນມາໃຫ້ນ້ອງສົມໂບນະ 300,000 ແບບນີ້ບໍ? ໂດຍ ເພາະວ່າເຫຼືອເງິນ 500,000 ໜຶ່ງ ຝາກໄປໃຫ້ລູກ 300,000 ກໍເຫຼືອ 200,000. ຍັງເຫຼືອ 200,000 ເຮັດແນວໃດຊະເນາະ ຊ່ອຍໄປ ຂ້ອຍກໍບໍ່ໄດ້ລົງດົນນານແລ້ວແມ່ນ້ອງສົມໂບເອີຍ ຫຼາຍມື້ແລ້ວ ແມ່ນທິດສອງທິດ ບໍ່ໄດ້ວ່າຫຼາຍແລ້ວ ທິດສອງທິດແລ້ວປະຈັກ ໄປວຽກທາງອື່ນ ທາງໄກ. ເຫັນເຈົ້າສະໝອຍຢູ່ ເຈົ້າກໍເບິ່ງຄລິບຂ້ອຍຢູ່ບໍ່? ເຈົ້າເຫັນຢູ່ບໍ່ຄລິບຂ້ອຍຫະ? ເຫັນຢູ່ບໍ່ຄລິບຂ້ອຍ? ແມ່ກໍເບິ່ງຢູ່ ແຕ່ກໍບໍ່ສູ່ມີເວລາເບິ່ງ ແຕ່ສ່ວນຫຼາຍກໍແມ່ລາວບໍ່ເບິ່ງໂທລະສັບປານໃດນະ. ເຈົ້າກໍເຮັດວຽກເຮັດງານນັ້ນເຈົ້າຫັ້ນແຫຼະ ກໍຖືວ່າດີຢູ່ ເຈົ້າກໍຖືວ່າສ່ຳນັ້ນແຫຼະ ສ່ຳ ໂດຍ ສ່ຳເຮືອນເຈົ້າຂອງແຫຼະເນາະ ກໍສະດວກສະບາຍສ່ຳນັ້ນແຫຼະ. ຜູ້ອັນນັ້ນນີ້ ນ້ຳໜັກກໍຂຶ້ນເລື້ອຍເອີຍ ນ້ຳໜັກກໍຂຶ້ນ. ໂອ້ ອ້ວນຂຶ້ນບໍ່? ແມ່ນ. ຂຶ້ນຈັກໂລຫະ? ຈັກໂລກໍ? ທີ່ເຮົາມາ 60 ປາຍໂລ ບັດນີ້ 70 ປາຍໂລລະ. ໂອ້ 70 ປາຍ ໂອ້ ລະວັງເດີ ເຈົ້າຄົນເນື້ອໃຫຍ່ຊ້ຳ ດຽວມັນຊິຂຶ້ນ 80 90 ໂລ ໂອ້ຍ ໄປບໍ່ໄດ້ເດ້ເນາະ. ເຄື່ອງເຮົາມານຸ່ງ ເຄື່ອງເຮົານຸ່ງມາ ນຸ່ງບໍ່ໄດ້. ໂອ້ ຖືວ່າກິນດີຢູ່ດີຊະນີ້ນະ. ເຮົາເຮັດກິນແລ້ວ ແລ້ວກໍມີແຕ່ວ່າມ້ຽນພາໂຄງພາເຂົ້າ ເຮັດຄືອັນນັ້ນແຫຼະ ກິນແລ້ວແລ້ວກໍນອນນະ. ໂອ້ ກິນແລ້ວແລ້ວກໍນອນ ກໍສະບາຍແລ້ວ ຫາໃຊ້ໄດ້ສ່ຳນະ. ວ່າແຫຼະ ສະບາຍຢູ່. ມັນກໍສ່ຳແມ່ນະ. ລາວກໍເຮັດຢູ່ຄັກນະ ລາວອາຍຸຫຼາຍແຫຼະ. ບໍ່ຫັນນະ. ຢູ່ພໍໄດ້ເປັນໝູ່ ແລ້ວກໍປາກເວົ້ານຳເພິ່ນ. ກໍດີເດ້ ຢູ່ໄປເລື້ອຍໆ ເພິ່ນດີຕໍ່ເຮົາ ເຮົາດີຕໍ່ເພິ່ນ. ຄ່ອຍເຮັດຄ່ອຍໄປຫັ້ນແຫຼະ ດຽວມັນກໍດີຂຶ້ນ. ເປັນຈັ່ງໃດຊະ ອັນນ່າ ຊິເຂົ້າຢູ່ຈັກມື້ກ່ອນ ຊິເຂົ້າໄປຫາຢູ່ ຖ້າວ່າ ຖ້າເປັນໄປໄດ້ກະມື້ອື່ນຊະ ກະຖ້າບໍ່ຍາກວຽກຫັ້ນນະ. ຖ້າບໍ່ໄດ້ໄປທາງອື່ນກະຊິໄປຢູ່. ເພິ່ນຈະບອກກະເຈັບແຂ້ວກະໄດ້ສອງສາມມື້ ບອກມັນວ່າເຈັບຈ່ອຍ ຈົນມັນ ເຈັບແຂ້ວໄດ້ສອງສາມມື້ ກະຖືວ່າອັນ ຈັ່ງໃດແຫຼະ ກິນເຂົ້າບໍ່ໄດ້. ແມ່ນ. ເຈັບຈ່ອຍຫຍັງວະ. ແລ້ວບັດນີ້ອັນນ່າ ຂ້ອຍເບິ່ງຢູ່ໄດ໋ ແຂ້ວອັນນ້ອງສົມໂອຫາ ແຂ້ວເພິ່ນໂກນ ແຂ້ວໂຄ້ງຫາ. ໂດຍ ແມ່ນແຫຼະ. ເຈັບແມ່ນບໍ່? ໂດຍ ປະມານທິດໜຶ່ງສອງທິດນີ້ ເພິ່ນກໍໃຫ້ລົງໄດ້ແລ້ວ ເພາະວ່າເພິ່ນບໍ່ລົງຕໍ່ມັນເຈັບ. ໂອ້ ໂອ້ ມັນອັນຕະລາຍເດ້ ຕອນເຈັບນະ ເພາະມັນຂຶ້ນນະ ເພິ່ນບໍ່ຖອນເດ້ ແພດໝໍຫາ. ຈິງກໍມີເງິນ ເຮົາກໍຢາກໃຫ້ໄປລົງໃຫ້ມັນ ໃຫ້ມັນແລ້ວ ຕົ້ນມັນນະເຈັບ. ເທົ່າໃດ ອັນລົກແຂ້ວຫາ? 500,000 ບອກວ່າເທ່ວ່າ. ໂອ້ 500,000 ກີບ. ໂອ້ ອັນບ່າວເທ່ບໍ່ໂທຫາເຈົ້ານະ? ໂດຍ. ບັດນີ້ນະ ຊ່ອຍລູກໄປລະ 300,000. ໂດຍ ໄປແລ້ວ. ແລ້ວແຫຼະ ເພື່ອອັນຮອດມື້ລົກມື້ຖອນກະ ລາວຊິອັນນັ້ນແຫຼະບາດນີ້ ລາວຊິໃຊ້ເງິນເບິດບາດ. ເອື້ອຍ ຄືວ່າມື້ນີ້ກໍບໍ່ໄດ້ມີຫຍັງແລ້ວເນາະ ມີແຕ່ວ່າວາງຢາໃຫ້ກິນບັນເທົາ ແບບ ກໍປະມານ 40 ພັນ ແຕ່ເງິນເດືອນນະ ເຮົາກໍສັ່ງໄປຊື້ເຂົ້າໃຫ້ເຂົາກ່ອນ. ໂອ້ຍ ເຂົ້າຂ້ອຍຊື້ໄປແລ້ວບາງໜຶ່ງຫັ້ນນະ ເຂົ້າຂ້ອຍຊື້ໄປເດີ ອັນ 30 ໂລ ແລ້ວກະຂອງກິນຂອງຢູ່ ໝູກະ 2 ໂລກວ່າໄດ໋ ຂ້ອຍໃຫ້ມື້ກີ້ນີ້ນະ ຍັງບໍ່ເບິດດອກແມ່ນ້ອງສາວໂບເອີຍ. ປະມານຈັກຄລິບແຫຼະ? ຍັງບໍ່ໄດ້ຮອດນະ ເບິ່ງເດີ ຂ້ອຍໄປນີ້ ເຈົ້າໄລ່ເບິ່ງໃນຄລິບຂ້ອຍຫະ ເຈົ້າຊິເຫັນດອກ. ໄດ້ບໍ່ອາທິດໜຶ່ງ? ບໍ່ໄດ້ນະ ຂ້ອຍກໍເວົ້າຕີໄປຊື່ ຂ້ອຍລືມ. ບໍ່ໄດ້ຖາມລູກເຮົາ ຄືວ່າເຫຼືອ 5-6 ໂລເດີ ມັນຊິກຸ້ມສະພາບ ເບິ່ງວ່າຫຼາຍປາກແລ້ວ. ໂອ້ຍ ຊິແມ່ນຫັ້ນແຫຼະຊະ ເພາະວ່າສີ່ຄົນກິນແຫຼະເນາະ. ເພາະວ່າມີແຕ່ລູກເຮົາວ່າ ມັນກໍຫຼາຍຄົນກິນຫັ້ນແຫຼະ ສາມສີ່ຄົນ ຊຸມເຈົ້າຫັ້ນແຫຼະ ອັນອາວເຈົ້າ ຍ່າເຈົ້າ ແລະກໍລູກເຈົ້າຫັ້ນແຫຼະ. ວ່າແຫຼະ ຕັ້ງແຕ່ໄປນີ້ ອັນຫາກໍໂອນເງິນໃຫ້ລູກຄັ້ງແລກບໍ່? ແມ່ນ. ໂອ້ ກໍໄດ້ຄຸຍນຳເພິ່ນຢູ່ຕິ ເຈົ້າກໍໄດ້ ໄດ້ຄຸຍກັບເພິ່ນຢູ່ບໍ່? ກັບໃຜ? ກັບຍ່ານະ? ກັບຍ່າ ກັບລູກສາວຫັ້ນແຫຼະ ກັບລູກຊາຍຫັ້ນແຫຼະ ໄດ້ຄຸຍຢູ່ບໍ່? ບໍ່ໄດ້ຍິນເລີຍ. ມັນເປັນແນວໃດ ບໍ່ໄດ້ຍິນບໍ່? ອືດໆອາດໆບໍ່? ວ່າໃໝ່ດູ ເອື້ອຍນວນ. ອັນນັ້ນນະ ຂ້ອຍວ່າເຈົ້າ ອັນ ບໍ່ໄດ້ຄຸຍນຳອັນຍ່າເຈົ້າ ແລ້ວກໍບໍ່ໄດ້ເວົ້ານຳລູກບໍ່? ເວົ້ານຳແຕ່ນຳບ່າວເທ່ຫັ້ນບໍ່? ໄດ້ເວົ້າກັບລົມ ກັບລົມນຳລາວແລ້ວ ແມ່ກັບແມ່ຍ່ານະ. ລາວກໍບໍ່ໄດ້ມີເງິນບໍ່? ບໍ່. ທາງອາວກໍບໍ່ໄດ້ໄປເຮັດວຽກເນາະ. ວ່າຍັງຢູ່. ຈະຢູ່ນິ່ງຊະແລ້ວ ເຈົ້າຫວນໄປຫວນມາ ບໍ່ມີສັນຍານ. ເຈົ້ານິ່ງຊະແລ້ວ. ມັນມີແຕ່ຕຶກ ມີແຕ່ອັນນັ້ນ ສັນຍານມັນເປັນຈັ່ງໃດ? ເອົ້າ ກໍວ່າຢູ່ຕົວເມືອງຢູ່ແມ່ນບໍ່? ຕົວເມືອງຢູ່. ສັນຍານກໍຍັງກະ ອາກາດໜາວຢູ່ບໍ່ທາງນັ້ນກໍໄດ້? ກໍທຳມະດາ. ໂອ້ ທຳມະດາ ພໍໄປພໍມາ. ຄິດຮອດຢູ່ບໍ່ທາງນີ້? ຮອດແລ້ວ ຄິດຮອດເຮັດແລ້ວນະ ເຮົາກໍມາຫາເງິນເນາະ ມາເຮັດວຽກ. ອົດເອົາເນາະ. ດີແລ້ວ ດີແລ້ວ. ອັນລູກຊາຍເດ້ສາ ເຈົ້າໄດ້ໂທຫາຢູ່ບໍ່? ນ້ອງອັນນ່າ ນ້ອງໂມ ນ້ອງຫຍັງນະ? ໂທຫາຢູ່ ລູກຊາຍກະ ເພາະວ່າເພິ່ນມີໂທລະສັບອັນນ່າເນາະ. ໂອ້ຍ ຖືວ່າມື້ນີ້ເນາະ ມື້ນີ້ແມ່ນບໍ່ ວ່າເທ່ລາວໄປແລ້ວ ລາວໂທຫາເຈົ້ານະ? ໂດຍ ແມ່ນແລ້ວ. ເພາະວ່າດຽວນີ້ເຂົາມານະ ພາລູກເຮົາໄປຄລີນິກກັນນະ ແຂວຢູ່. ຍັງບໍ່ໄດ້ມາບໍ່ຕອນນີ້ຫະ? ຍັງ. ໂອ້ ຕິດຕໍ່ກັບລາວ ດຽວຕິດຢູ່ດຽວນີ້ຫະ. ເອົາ ມີແຕ່ວ່າເຈົ້າກໍໄປຊື້ກັບເຂົ້າກັບນ້ຳ. ໂດຍ. ມີເວລາຂ້ອຍຊິລົງໄປຢ້ຽມໄປຢາມທາງນັ້ນໃຫ້ດອກ. ໂດຍ ໂດຍ. ແຕ່ຝາກເອື້ອຍເບິ່ງແດ່ເດີ ທາງລະໄປມາຫາສູ່ກໍຝາກເນື້ອຝາກໂຕເຂົາແດ່ເດີ. ໂອເຄ ໂອເຄ ບໍ່ເປັນຫຍັງ. ໂອ້ຍ ເຮັດວຽກໄປນີ້ແຫຼະ ເພື່ອອະນາຄົດ ເພື່ອມີເພື່ອເຈົ້າຫັ້ນແຫຼະ. ເຈັບເປັນມາມັນຍາກ. ກໍທຳມະດາເດ້ ເຈັບເປັນມາຊິເອົາໃສ ອາໄສພໍ່ກະສ່ຳນັ້ນ ອາໄສແມ່ກະສ່ຳນັ້ນ ມັນກະເບິດແຫຼະ ລູກກະຈັກຊິເພິ່ງພາໃຜຕໍ່ໄປອະນາຄົດ. ຮຽນລູກເຈັບ ແຕ່ເຮົາກໍຍັງຄິດຢູ່ໄດ໋. ບັດນີ້ວ່າຖືວ່າເງິນເຈົ້ານັ້ນໄດ້ມື້ເດືອນມື້ກີ້ນີ້ເນາະ. ໂດຍ. ເບິດອີກ. ໄດ້ກະຄາບດຽວຫັ້ນແຫຼະ ໄດ້ກະອັນວິກ ເຄິ່ງວິກ ອັນນັ້ນ 15 ວັນ. ໂອ້ ວິກໜຶ່ງ ວິກໜຶ່ງເບີກເທື່ອໜຶ່ງ ເວົ້າງ່າຍໆ. ໂອ້ ແລ້ວກະມື້ກີ້ນີ້ກໍຝາກໄປຫາລູກຊາຍກະເທົ່າໃດ 200,000 ເດ້. ໂອ້ ອັນນ້ອງໂມບໍ? ຝາກໄປຫວ່າງ 3-4 ມື້ລະເອື້ອຍ. ໂອ້ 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 ຊັ້ນແຫຼະແມ່. ຊັ້ນແຫຼະ ເຈົ້າກໍມີແຕ່ວ່າສູ້ໆຫັ້ນແຫຼະ ເພື່ອລູກເພື່ອຫຍັງ ອະນາຄົດຕໍ່ໄປ. ສູ້ໄປ ເຮັດໄປ ເຮັດໄດ້ກໍເຮັດໄປ ຄືວ່າແຫຼະ ພໍຢູ່ກໍຢູ່ໄປ ເພິ່ນກໍດີກັບເຮົາຢູ່ ເຮົາກໍດີກັບເພິ່ນຫັ້ນແຫຼະ. ຄືກັບເຂົ້າກັບນ້ຳນະ ມີແຕ່ເຈົ້າເນາະ ເຈົ້າເຮັດກິນເຮັດຫຍັງໃຫ້ເພິ່ນ ແລ້ວກໍຊັກເສື້ອຜ້າແພ ຖູເຮືອນຖູຊານ ປະມານນີ້ແຫຼະເນາະ. ເປັນແມ່ບ້ານກໍຊິປະມານນັ້ນແຫຼະ. ຊັກກໍບໍ່ໄດ້ຊັກມື ຊັກຕູ້ ມັນກໍສະບາຍນະ. ໂອ້ ຊັກເຄື່ອງເລີຍແມ່ນບໍ່? ຕູ້ເຄື່ອງຊັກເລີຍ. ແມ່ນ. ສຳບາຍເນາະ. ເຮົາບໍ່ໄດ້ກິນເຜັດ ກໍມີແຕ່ເຮັດແກງຈືດບໍ່ ເຮັດຂົ້ວ ເຮັດນີ້ວ່າໄປ ມັນກໍບໍ່ໄດ້ຍາກ. ດີແລ້ວ ດີແລ້ວ. ເອົາ ໂອເຄ ຊະ ຂ້ອຍບໍ່ລົບກວນເຈົ້າແລ້ວໄດ໋ ເຈົ້າຊິໄປຊື້ກັບເຂົ້າກັບນ້ຳເພື່ອໄປເພື່ອມາ ມັນຊິຄ່ຳເດີ. ໂອເຄ ຕາມນັ້ນແຫຼະ ດຽວຂ້ອຍຊິມີເວລາຊິລົງໄປຢ້ຽມໃຫ້ດອກ. ໂດຍ. ໂດຍ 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 ເອົາ ຊັ້ນແຫຼະ ຢູ່ດີມີແຮງ. ໂດຍ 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 ໂດຍ. ເອົາເນາະ ພີ່ນ້ອງເອີຍ ກະທາງແມ່ນ້ອງສົມໂອເນາະ ອັນເພິ່ນບອກວ່າທາງນ້ອງສົມໂອເນາະ ເຈັບແຂ້ວເນາະ ເຈັບແຂ້ວ ແລ້ວມານີ້ແຫຼະ ທາງແພດທາງໝໍແຫຼະ ອັນຍັງບໍ່ໄດ້ຖອນວ່າຊັ້ນເນາະ ເພາະວ່າແຂ້ວມັນຍັງເຈັບ ແລ້ວກໍເບັງຫັ້ນແຫຼະເນາະ ກໍເລີຍບໍ່ສາມາດແບບວ່າຖອນໃຫ້ນ້ອງເພິ່ນ ລໍຈັກ 3-4 ມື້ ຫຼືວ່າໄລຍະທີ່ວ່າແຂ້ວຫາຍເຈັບເນາະ ຫຼືວ່າຫາຍບວມ ເພິ່ນກະຊິຖອນໃຫ້ວ່າຊັ້ນເນາະ. ແຕ່ວ່າແພດໝໍເພິ່ນຕ້ອງການເງິນ ຄ່າຖອນແຂ້ວນະ 500,000 ກີບວ່າຊັ້ນ. ບາດນີ້ທາງແມ່ນ້ອງສົມໂອໄດ້ຍິນຂ່າວວ່າລູກເປັນ ກໍເລີຍ ອັນ ໂອນເງິນເດືອນຕົວເອງຫັ້ນແຫຼະ ມີເງິນຢູ່ 500,000 ເນາະ ແລ້ວກໍເລີຍໂອນໃຫ້ລູກນະ 300,000. ບາດນີ້ແຫຼະໄປຊື້ຫືດຊື້ຢາກໍປະມານຢູ່ 40,000 ວ່າຊັ້ນເນາະ ກໍຊິກິນຢູ່ຫັ້ນແຫຼະ ໄປມາກໍຕ້ອງກິນນ້ຳກິນໃນເນາະ ກິນເຂົ້າກິນນ້ຳ ໃຫ້ພີ່ນ້ອງເອີຍ ກໍຕ້ອງຊື້ໄປເນາະ ເງິນ 2-3 ແສນກໍອາດຊິບໍ່ເຫຼືອຄືວ່າແຫຼະ. ບາດນີ້ແຫຼະ ນ້ອງສົມໂອນີ້ຍັງບໍ່ໄດ້ມາເນາະ ເພາະວ່າທາງບ່າວທິເພິ່ນພາໄປຫາໝໍວ່າຊັ້ນເນາະ. ທາງສາວນວນກໍເພິ່ງຮູ້ຂ່າວ ພີ່ນ້ອງເອີຍ ເພາະວ່າທາງສາວນວນກໍບໍ່ໄດ້ລົງໄປຢ້ຽມເພິ່ນກໍຫຼາຍມື້ເນາະ ພໍສົມຄວນຢູ່ ພີ່ນ້ອງເອີຍ. ວ່າຊິໄປມື້ນີ້ກໍຕິດທຸລະອີກແລ້ວ ທາງສາວນວນກໍເລີຍເນາະ ກໍເລີຍແບບເຮັດນີ້ເຮັດຫັ້ນຫັ້ນແຫຼະ ຍາກວຽກຄົນຜູ້ດຽວຢູ່ນຳເຮືອນນຳຊານ ເຕັ້ນແລ່ນພາລູກໄປຮ່ຳໄປຮຽນເນາະ ແລ້ວກໍເລີຍແບບເບິ່ງເວລາ ເວລາມັນເກີນແລ້ວເນາະ ກໍເລີຍແບບ ໝູ່ກໍຍາກວຽກແດ່ເນາະ ບໍ່ມີໝູ່ແດ່ ກໍເລີຍບໍ່ກ້າໄປທາງໃດທຸກຄົນເອີຍ. ກໍເລີຍແບບວ່າ ໝູ່ຢຸດ ເຮົາກໍຢຸດໄປນຳ ມັນແບບວ່າໄປນຳຕອນທາງແຫຼະເນາະ ກໍຫຼາຍສິ່ງຫຼາຍຢ່າງ ມັນກໍໄປຄົນດຽວມາຄົນດຽວກໍຢ້ານ ຄືວ່າແຫຼະພີ່ນ້ອງເອີຍ ຢ້ານຫຼາຍສິ່ງຫຼາຍຢ່າງເນາະ ຢ້ານເກີດນີ້ເກີດຫັ້ນ ຢ້ານຄິດໄປເນາະ ກໍເລີຍບໍ່ໄປເນາະ. ກໍເລີຍລູກສາວຜູ້ກົກວ່າ ອັນ ແມ່ເອີຍ ວ່າຊັ້ນ ບໍ່ມີໝູ່ໄປກໍບໍ່ຕ້ອງໄປ ວ່າຊັ້ນເນາະ. ທາງສາວນວນກໍເລີຍຢູ່ເຮືອນ ມື້ນີ້ກໍໄດ້ ກໍເລີຍແມ່ນ້ອງສຸໂມເພິ່ນກໍມີເງິນເດືອນ 500,000 ເພິ່ນວ່າເນາະ ກໍເລີຍຝາກໃຫ້ລູກ ກໍຍັງເຫຼືອຢູ່ 200,000 ເນາະ ກໍໄວ້ໃຊ້ໄວ້ຈ່າຍ. ທາງນ້ອງສຸໂມກໍຍັງລໍອາການແບບວ່ານັ້ນລະ ຄືເວົ້າຫັ້ນແຫຼະພີ່ນ້ອງເອີຍ ແພດໝໍເພິ່ນກໍຊິຖອນໃຫ້ເນາະ. ເນາະ ທີແລກກໍຕົກໃຈ ທາງສາວນວນກໍເພິ່ງວ່າ ອັນ ສຸໂມໄປຫາໝໍນີ້ນັ້ນ ໂອ້ຍ ຄິດວ່າເປັນນີ້ເປັນຫັ້ນເນາະ ແລ້ວເພິ່ນເຈັບແຂ້ວພີ່ນ້ອງເອີຍ. ເມື່ອໄດ້ຍິນຂ່າວກໍຕົກໃຈ ທາງສາວນວນກໍໄດ້ ເພາະວ່າບໍ່ໄດ້ໄປຫຼາຍມື້ເນາະ ໄປຫານ້ອງເພິ່ນ ປົກກະຕິກໍທາງສາວນວນກໍຊິວົນວຽນໄປແຖວນັ້ນລະພີ່ນ້ອງເອີຍ ເນາະ. ເອົາ ໄວ້ໂອກາດໜ້າອາດຊິມີເວລາກໍຊິໄດ້ໄປ ທາງສາວນວນກໍໄດ້ ໄປຖາມເບິ່ງອາການນ້ອງເພິ່ນເນາະ ເປັນຈັ່ງໃດ. ແຂ້ວກໍຄືເວົ້າຫັ້ນແຫຼະ ຖ້າມັນຂຶ້ນແຮງກໍເຈັບເນາະພີ່ນ້ອງເນາະ ເພາະວ່າແຂ້ວນີ້ເປັນແຂ້ວອັນແມງເນາະ ແລ້ວກໍຄືເວົ້າຫັ້ນແຫຼະ ມັນກັດມັນກິນເນາະ ອາດຊິປວດທໍລະມານ ຂັ້ນຜູ້ໃຫຍ່ເຮົາກໍຍັງຊິບໍ່ໄຫວ ຖ້າວ່າເຈັບແຂ້ວເນາະທຸກຄົນເອີຍ. ໂດຍ ຈັ່ງໃດຄລິບນີ້ກໍຊິປະມານນີ້ເດີເນາະ ເວົ້າຜິດເວົ້າຖືກ ຜິດພາດກຳໃດ ຂໍໂທດຂໍອະໄພພໍ່ແມ່ພີ່ນ້ອງ FC ປ້າລຸງເບິດສູ່ຜູ້ສູ່ຄົນເນາະ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງປ້າລຸງຫັ້ນລະ ເບິດສູ່ຜູ້ສູ່ຄົນ ເປັນກຳລັງແຮງໃຈໃຫ້ແດ່ເດີເນາະ. ໂດຍ ຈັ່ງໃດຄລິບນີ້ໄປແລ້ວ ພໍ່ແມ່ພີ່ນ້ອງເອີຍ ຂໍກ່າວຄຳວ່າສະບາຍດີ.